ສີ່ເທັກນິກໃນການເອົາລູກອອກນົມຮອບເດິກມີຫຍັງແດ່? ໜຶ່ງ, ພໍ່ແມ່ຕ້ອງກຽມຄວາມພ້ອມທັງຮ່າງກາຍ ແລະ ຈິດໃຈ. ພໍ່ແມ່ຕ້ອງເຮັດໃຈແຂງໃຫ້ໄດ້, ໂດຍເລີ່ມຈາກຂັ້ນຕອນທີ່ຍາກຫາງ່າຍ ຄື ໃນມື້ທີໜຶ່ງຫາມື້ທີສາມ ລູກນ້ອຍຂອງເຮົາຈະແອວ, ຈະໄຫ້, ຈະມີສຽງດັງ. ກໍລະນີນີ້ ພໍ່ແມ່ສາມາດອຸ້ມນ້ອງຂຶ້ນມາອອຍ, ມາລົມ, ມາລູບຫຼັງ, ຍ່າງໄປນຳ, ເລາະໄປນຳໄດ້. ແຕ່ຖ້າຫາກວ່າ 1 ຊົ່ວໂມງຜ່ານໄປ ລູກຂອງເຮົາຍັງໄຫ້ຢູ່, ແມ່ນສາມາດເອົານົມໃຫ້ເພິ່ນກິນ, ແຕ່ວ່າກິນໃນປະລິມານທີ່ໜ້ອຍ. ພໍຮອດມື້ທີສີ່ຫາມື້ທີຫົກ ຖ້າລູກນ້ອຍຂອງເຮົາຍັງໄຫ້ຍັງແອວຢູ່, ພໍ່ແມ່ກໍສາມາດອຸ້ມເພິ່ນຂຶ້ນມາອອຍ, ມາຍ່າງເລາະ, ມາລົມໄດ້ຄືເກົ່າ, ແຕ່ວ່າຮອບນີ້ແມ່ນບໍ່ໃຫ້ເອົານົມໃຫ້ເພິ່ນກິນເດັດຂາດ. ແລະ ພໍມາຮອດມື້ທີເຈັດຫາມື້ທີເກົ້າ ຖ້າລູກນ້ອຍຂອງເຮົາຍັງມີການແອວການໄຫ້ເລັກໆນ້ອຍໆ, ພໍ່ແມ່ກໍສາມາດອອຍລູບຫຼັງເພິ່ນໂດຍໃຫ້ຢູ່ກັບທີ່, ບໍ່ໃຫ້ອຸ້ມຍ່າງເລາະແລ້ວ. ສຳລັບເທັກນິກທີໜຶ່ງນີ້ ກະແຈສຳຄັນທີ່ສຸດກໍຄື ພໍ່ແມ່ຕ້ອງໃຈແຂງໃຫ້ໄດ້, ເຖິງລູກຈະແອວຈະໄຫ້ໜັກພຽງໃດກໍຕາມ, ຕ້ອງອົດທົນໃຫ້ໄດ້ເດີ້ພໍ່ແມ່. ສອງ, ບອກເປົ້າໝາຍໃຫ້ທຸກຄົນໃນຄອບຄົວໄດ້ຮັບຮູ້ ແລະ ເຂົ້າໃຈ, ບໍ່ໃຫ້ພວກເພິ່ນຕົກໃຈ ແລະ ບໍ່ໃຫ້ໃຈອ່ອນກັບສຽງໄຫ້ຂອງລູກນ້ອຍເດັດຂາດ. ສາມ, ໃຫ້ແມ່ບອກລູກນ້ອຍລ່ວງໜ້າວ່າ ຕໍ່ໄປນີ້ລູກຈະບໍ່ໄດ້ກິນນົມຮອບເດິກແລ້ວເດີ້, ເພາະວ່າລູກຈະກາຍເປັນຜູ້ໃຫຍ່. ແມ່ຢາກໃຫ້ລູກນອນຫຼັບເລິກຫຼັບຍາວສອດແຈ້ງ, ເພື່ອລູກຕື່ນມາລູກຈະໄດ້ເປັນເດັກທີ່ລ່າເລີງສົດໃສ. ແລະ ສີ່, ກ່ອນທີ່ຈະຝຶກລູກອອກນົມຕອນກາງຄືນ, ພໍ່ແມ່ຄວນຝຶກລູກກິນນົມໃນຕອນກາງເວັນໃຫ້ຫ່າງຂຶ້ນກວ່າເກົ່າ, ອາດຈະ 4 ເຖິງ 5 ຊົ່ວໂມງຈຶ່ງໃຫ້ກິນເທື່ອໜຶ່ງ. ນີ້ກໍຄືສີ່ເທັກນິກທີ່ຄູໂຢດນຳມາຝາກໃນມື້ນີ້. ເດັກທີ່ມີອາຍຸ 6 ເດືອນຂຶ້ນໄປ, ພໍ່ແມ່ສາມາດຝຶກລູກນ້ອຍໃຫ້ນອນຍາວສອດແຈ້ງ, ໂດຍທີ່ບໍ່ໃຫ້ເພິ່ນຕື່ນຂຶ້ນມາກິນນົມຮອບເດິກອີກແລ້ວ. ຖ້າພໍ່ແມ່ຝຶກໄດ້, ລູກຂອງເຮົາຕື່ນມາກໍຈະເປັນເດັກທີ່ລ່າເລີງແຈ່ມໃສ, ພ້ອມທີ່ຈະຮຽນຮູ້ສິ່ງໃໝ່ໆ, ເປັນເດັກທີ່ມີສະມາທິສູງ ແລະ ພ້ອມດຽວກັນນີ້ ພໍ່ແມ່ກໍຈະໄດ້ນອນອີ່ມນອນເຕັມ, ເວລາຕື່ນໄປເຮັດວຽກເຮັດງານກໍມີຄວາມກະຕືລືລົ້ນ ແລະ ບໍ່ເມື່ອຍໃນຮອບເດິກອີກຕໍ່ໄປ. ເທັກນິກທີ່ຄູໂຢດສະເໜີໃນມື້ນີ້ ລອງເອົາໄປນຳໃຊ້ເບິ່ງເດີ້, ໄດ້ຜົນບໍ່ໄດ້ຜົນແນວໃດ ຄອມເມັນມາບອກຄູໂຢດແດ່. ຂໍຂອບໃຈ.